ນ ເຈັບຫົວໃຈ. ໂອ້ຍເນາະ ຂຶ້ນພູເລີຍນີ້ ຫຼາຍໂລຢູ່ 10 ກວ່າໂລ. ຂຶ້ນພູ ຂຶ້ນພູ. ເມື່ອຍກໍຕ້ອງສູ້. ເສັ້ນທາງຍັງຍາວໄກ. ອັນນີ້ ຍ່າງຢູ່ເດ້ ໃສ່ເບາະ. ວ້າຍ ມີແຕ່ໝອກລົງພີ່ນ້ອງ. ສະບາຍດີເນາະ ຕອນນີ້ກະບ່າວໂມຍຢູ່ໃນໝູ່ບ້ານວັງປາງໍເນາະ ແລ້ວກະອັນນີ້ກໍຄືຄລິບເດີນທາງຂອງບ່າວໂມຍເດີ. ອັນນີ້ທາງລຸ່ມມັນຈະແມ່ນໝູ່ບ້ານວັງປາງໍເດີ. ອັນນີ້ຄືວິວສວຍງາມມາກພີ່ນ້ອງ ສວຍງາມມາກທຸກຄົນ. ຖ້າຜູ້ໃດມີໂອກາດມາຫຼິ້ນມາທ່ຽວ ກໍສາມາດມາຫຼິ້ນມາທ່ຽວໄດ້ເດີ. ອັນນີ້ກໍຄືໝູ່ບ້ານໃນເຂດຊົນນະບົດເດີ ໝູ່ບ້ານລັບແລກໍເວົ້າໄດ້ເນາະ ກໍຄືໄຟຟ້າຫຍັງກໍບໍ່ມີເດີພີ່ນ້ອງ. ກໍຄືບ່າວໂມຍເດີນທາງເນາະ ຕອນນີ້ກໍຄືເດີນທາງ ເສັ້ນທາງອາດຈະຍາກຄືພີ່ນ້ອງເຫັນເນາະ. ອັນນີ້ກໍຄືທາງທີ່ບ່າວໂມຍກຳລັງເດີນທາງເນາະ ລົດກະຕິດຂີ້ຕົມໝົດເນາະ ແຕ່ຍັງບໍ່ທັນລົ້ມຕອນນີ້ ດີແລ້ວ ແຕ່ວ່າຍັງບໍ່ທັນລົ້ມ. ນີ້ ການເດີນທາງຂອງບ່າວໂມຍກໍບໍ່ແມ່ນເລື່ອງງ່າຍ ມັນມີອຸປະສັກຫຼາຍຢ່າງພີ່ນ້ອງ ແຕ່ວ່າບ່າວໂມຍກໍສູ້ພີ່ນ້ອງ ສູ້ເພື່ອຢາກໃຫ້ພີ່ນ້ອງທຸກຄົນມາເບິ່ງ ຫຼືວ່າມາຊົມນຳກັນເນາະ. ກໍໂອເຄ ບ່າວໂມຍກໍຊິໃຫ້ພີ່ນ້ອງເບິ່ງວັງປາງໍ ສວຍງາມມາກພີ່ນ້ອງ. ຄືບ່າວໂມຍມັກເວົ້າພີ່ນ້ອງ ແລ້ວເວົ້າທຸກໆຄົນເນາະ ວິວສວຍງາມອີ່ຫຼີ. ນີ້ ກໍຄືຊ່ວງນີ້ກໍຄືຝົນຕົກເດ້ ຝົນຕົກແຮງອີ່ຫຼີ ແຕ່ວ່າບ່າວໂມຍກໍບຸກລຸຍພີ່ນ້ອງ ເພື່ອຢາກໃຫ້ພີ່ນ້ອງທຸກຄົນເຂົ້າມາເບິ່ງ ຫຼືວ່າເຂົ້າມາຊົມເນາະ. ແຕ່ວ່າບ່າວໂມຍຕ້ອງບໍ່ໄດ້ເຂົ້າໄປເນາະ ເພາະວ່າເສັ້ນທາງບ່າວໂມຍຍັງໄກ ແລ້ວໂອກາດໜ້າບ່າວໂມຍຈະເຂົ້າໃນໝູ່ບ້ານນີ້ເດີ. ຖ້າພີ່ນ້ອງຢາກເບິ່ງເນາະ ວ່າຊີວິດເຂົາເຈົ້າຢູ່ໃນນັ້ນເຂົາເຮັດຫຍັງເນາະ ກໍບ່າວໂມຍກໍຈະໃຫ້ພີ່ນ້ອງເຂົ້າໄປເບິ່ງ ຫຼືວ່າເຂົ້າໄປຊົມເນາະ. ທາງລຸ່ມກໍຈະມີໂຮງຮຽນເດີ ທາງນີ້ເດີ ມັນຈະມີໂຮງຮຽນເນາະ ທາງນັ້ນມັນຈະມີໂຮງຮຽນເດີ. ອັນນັ້ນຄືສວນມັນຕົ້ນ ເຂົາເຈົ້າປູກມັນຕົ້ນ ຫຼືວ່າສັກເຂົ້າ ແຕ່ວ່າຍັງບໍ່ທັນຊິເສຍຫຍ້າເດີ ທາງນັ້ນເດີ. ນັ້ນກໍຈະມີ ແຕ່ວ່າເຮົາກໍຈະເດີນທາງໄປໃນໝູ່ບ້ານກັນດອນເດີ. ນີ້ຄືວິວເນາະ ໂອ້ ບ່າວໂມຍກໍບໍ່ເຄີຍເຫັນເນາະ ຫາຍາກວິວແບບນີ້ພີ່ນ້ອງ ຫາຍາກອີ່ຫຼີ. ໄຟຟ້າກໍບໍ່ມີເດີ ໄຟຟ້າບໍ່ມີເດີ ນີ້ໄຟຟ້າຄືບໍ່ມີ ເຂົາເຈົ້າຍັງບໍ່ມີໄຟຟ້າ ເພາະວ່າເສັ້ນທາງນີ້ເຂົາກຳລັງເຮັດໃໝ່ພີ່ນ້ອງ. ແຕ່ວ່າເສັ້ນທາງທີ່ເຮົາຈະໄປໝູ່ບ້ານກັນດອນກໍຄືທາງນັ້ນເນາະ ຄືທາງນັ້ນ ເຮົາຈະຂຶ້ນໄປ. ຕອນນີ້ບ່າວໂມຍກໍຊິບຸກໄປໃນໝູ່ບ້ານກັນດອນເດີ. ນີ້ຄືລົດຂອງບ່າວໂມຍເນາະ ຕົມມາກ. ແຕ່ວ່າທາງນີ້ຍັງບໍ່ທັນໄດ້ເປື້ອນ ເຮົາໄດ້ລ້າງແລ້ວເທື່ອໜຶ່ງພີ່ນ້ອງ ເຮົາໄດ້ລ້າງແລ້ວເທື່ອໜຶ່ງ. ເຮົາໄປສອງຄົນເດີ ໄປກັບອ້າຍໃຫຍ່ເພິ່ນ ຄືຊ່ອງອ້າຍໃຫຍ່ເພິ່ນກໍສາມາດເຂົ້າໄປເບິ່ງເຂົ້າໄປຊົມໄດ້ເນາະ FM ວິຖີໄທບ້ານເດີພີ່ນ້ອງ. ນີ້ບັນຍາກາດນີ້ກໍມ່ວນຫຼາຍ ໝູ່ບ້ານນີ້. ໂອເຄ ເຮົາຈະເດີນທາງໄປຕໍ່ນີ້ເນາະ ຍ່າງຂຶ້ນໄປພີ່ນ້ອງ. ບັນຍາກາດມີແຕ່ຂຶ້ນພູ. ນີ້ໝູ່ບ່າວໂມຍຢູ່ພຸ້ນ ຍັງບໍ່ທັນສຸດເດ້. ຍ່າງໄປ ຍ່າງໄປ ເມື່ອຍຫຼາຍ. ບັນຍາກາດ ໂອ້ ຝົນຕົກ. ໂອ້ຍ ເມື່ອຍເດ້ທຸກຄົນເອີຍ ເມື່ອຍ ເມື່ອຍ. ຈັກໜ້ອຍແຮງເມື່ອຍ ຈັກໜ້ອຍແຮງຍາກກວ່ານີ້ອີກເສັ້ນທາງ. ສູ້ຕໍ່ ສູ້ຕໍ່ ສູ້ຕໍ່ພີ່ນ້ອງ. ນີ້ກໍເປັນພູ ຕົກຄັນແລ້ວກໍແລ້ວ. ອັນນັ້ນມັນຈະແມ່ນໝູ່ບ້ານວັງປາງໍເດີທຸກຄົນ. ນີ້ເສັ້ນທາງເນາະ ຄືທຸກຄົນເຫັນແຫຼະ ຄວາມຍາກລຳບາກພີ່ນ້ອງ. ທຸກຄົນ ຕອນນີ້ເນາະ ຄືບ່າວໂມຍໄດ້ຍ່າງມາເນາະ ກໍປະມານ 5 ຫຼັກແລ້ວໄດ໋ຕອນນີ້. ແຕ່ວ່າບ່າວໂມຍບໍ່ໄດ້ຖ່າຍ ເພາະແບັດກ້ອງມັນໝົດ ກໍເລີຍໄດ້ຖ່າຍສັ້ນໆ. ພໍດີບ່າວໂມຍປະໝູ່ຂອງບ່າວໂມຍຢູ່ທາງຫຼັງນັ້ນ ຢູ່ລຸ່ມ. ກໍປະມານແຕ່ນີ້ໄປຫາໝູ່ຂອງບ່າວໂມຍກໍປະມານ 6 ຫຼັກນີ້ແຫຼະ. ແຕ່ບ່າວໂມຍກໍໄດ້ຍ່າງຂຶ້ນຄ່ອຍພີ່ນ້ອງ ເມື່ອຍເລີຍ ເພາະວ່າລົດເຮົາມັນບໍ່ສາມາດຂຶ້ນໄດ້. ກໍເລີຍບ່າວໂມຍກໍຈະໄປຂໍຢືມໂສ້ເນາະ ໂສ້ຂອງໝູ່ບ້ານກັນດອນ ໂສ້ບ່ອນເຮົາໃສ່ບ່ອນຢາງລົດຫັ້ນພີ່ນ້ອງ. ໂອ້ ກໍທໍ້ໃຈ ນ້ຳກິນກໍບໍ່ມີ ຝົນກໍຕົກແລ້ວນີ້. ບ່າວໂມຍກໍປຽກໝົດ ໃສ່ເສື້ອກັນຝົນກໍທັງລຸ່ມກໍປຽກໝົດພີ່ນ້ອງ. ໂອ້ ຄວາມລຳບາກໃນການເດີນທາງຂອງບ່າວໂມຍຊຸດນີ້ກໍລຳບາກອີ່ຫຼີເດີທຸກຄົນ. ບັນຍາກາດເນາະພີ່ນ້ອງ ບັນຍາກາດທຸກຄົນ ນີ້ກໍຈະມີເມກໝອກລົງມາ. ຄວາມລຳບາກບໍ່ຮູ້ຊິເວົ້າ ແຕ່ເຖິງວ່າຊິລຳບາກເນາະ ແຕ່ກໍມີຄວາມສຸກໃນການເດີນທາງຂອງບ່າວໂມຍ ແລ້ວກໍມີຄວາມລຳບາກໄປພ້ອມກັນພີ່ນ້ອງ ໃນການທີ່ເຮົາຈະຖ່າຍໃນເຂດຊົນນະບົດເນາະ ຫຼືວ່າເຮົາຊິໄປ ມັນບໍ່ແມ່ນເລື່ອງງ່າຍເນາະ. ເສັ້ນທາງນີ້ກໍເຂົາເຈົ້າເຮັດໃໝ່ຢູ່ ແຕ່ລົດບໍ່ສາມາດຂຶ້ນໄດ້. ອັນທີ່ຈິງນີ້ບ່າວໂມຍຈະຖ່າຍຢູ່ຫັ້ນ ແຕ່ວ່າແບັດກໍໝົດ ບ່ອນສາກກໍບໍ່ມີ. ເຂດນີ້ກໍບໍ່ມີໄຟຟ້າພີ່ນ້ອງ ບໍ່ມີໄຟຟ້າ ກໍລຳບາກສຸດການເດີນທາງເນາະ. ອັນນີ້ກໍໜາວແດ່ ກໍເລີຍປະໝູ່ຢູ່ລຸ່ມເນາະ ອາຍເພິ່ນເນາະ. ບ່າວໂມຍໄປຂໍໂສ້ ຈັກມີໂສ້ເຂົ້າ ຄັນບໍ່ມີກໍບ່າວໂມຍໜ້າກໍຈະໄດ້ກັບຄືນ ໜ້າຈະໄດ້ນອນຕາມທາງມື້ນີ້ໄດ໋. ແຕ່ວ່າກໍສູ້ໆແຫຼະ ບອກຕົວເອງ. ນີ້ຄືໃກ້ຊິຮອດບ້ານແລ້ວພີ່ນ້ອງ. ຄືວ່າເມືອວ່າພີ່ນ້ອງເນາະ ກໍຄືຄົນນັ້ນແຫຼະ. ໂອ້ຍ ສູ້ຊີວິດໃນການເດີນທາງ. ໃກ້ຊິຮອດແລ້ວໝູ່ບ້ານ. ເດີນທາງຕໍ່ໄປ. ທາງນີ້ໃຄແນ່ແລ້ວ ເຂົາໂລ່ສະບາຍເຂົ້າໄປ. ເສັ້ນທາງທີ່ເຂົາຍັງບໍ່ທັນໂລ່ນີ້ ໂອ້ຍ ໄປຕີນເປົ່າເດ້ນີ້ພີ່ນ້ອງ ຕີນຢາກໂພງເລີຍ. ຈະຕົກນັ້ນ ລຸ້ນເອົາພີ່ນ້ອງວ່າຈະມີບໍ່ໂສ້ ຫຼືວ່າບໍ່ມີ. ຄັນບໍ່ມີໂສ້ໜ້າຈະໄດ້ນອນປ່າ ແຕ່ວ່າຊິນອນຫຼັບບໍ່? ໂສ້ງເສື້ອກໍປຽກໝົດ ໃສ່ຢູ່ເສື້ອກັນຝົນ ແຕ່ວ່າມັນທະລຸພີ່ນ້ອງ. ໂອ້ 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 ເຈາະ ໂອ້ຍ ຂຶ້ນໄດ້ບໍ່ນີ້? ຂຶ້ນໄດ້ບໍ່? ໄດ້ບໍ່? ໂອ້ ເກືອບບໍ່ໄດ້ນະ. ນີ້ເສັ້ນທາງທີ່ເຂົ້າໃນບ້ານ. ເອີຍ ໂອ້ ໂອ້ຍ ຄວາມລຳບາກຂອງບ່າວໂມຍ. ຂຶ້ນໄປພີ່ນ້ອງ ຮອດໝູ່ບ້ານແລ້ວ. ນັ້ນກໍຈະແມ່ນເຮືອນຂອງເຂົາເຈົ້າ. ຮອດແລ້ວທຸກຄົນ. ໂອ້ຍ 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 ຂໍຄວາມຊ່ວຍເຫຼືອນຳເຂົາ. ເຂົາຊິໃຫ້ບໍ່ ລຸ້ນເອົາທຸກຄົນ. ເຂົາບໍ່ໃຫ້ກໍນ້ອຍໃຈບໍ່ໄດ້ເນາະ ເພາະວ່າມັນເປັນສິດຂອງເຂົາ. ນີ້ເນາະ ເຂົ້າໄປໃນບ້ານນີ້ ລົດບ່າວໂມຍຂຶ້ນບໍ່ໄດ້ ເພາະວ່າບ້ານ ບ່ອນທີ່ບ່າວໂມຍພັກນັ້ນນະ ຢູ່ນີ້ນະ ເຮືອນຫຼັງນີ້ເນາະ. ໂອ້ ບ່າວໂມຍໄປຄືຢາກໃຫ້ເຂົາ ຂົາຕົກໃຈແນ່ນອນພີ່ນ້ອງ. ນີ້ ອັນນີ້ຄືເຮືອນບ່າວມວຍພັກເດີ. ເສັ້ນທາງຊິຂຶ້ນໄປ. ເຮລໂລ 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 ສະບາຍດີບຸນນຸ່ມແລ້ວ. ໂອ້ ພໍດີຮອດແລ້ວພີ່ນ້ອງ ຮອດແລ້ວ. ຕາກ້ອງບ່າວມວຍອາດຈະມົວໆ. ໂອ້ ນອນພັກກ່ອນ. ໂອ້ຍ ເມື່ອຍ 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 ເມື່ອຍ. ສະບາຍດີທຸກຄົນ. ສ່ວນພວກພັກບົວນຳແທ້ ໃຜຜູ້ນັ້ນບໍ່? ສະບາຍດີອ້າຍ ອ້າຍຄົນຫຼໍ່. ໂອ້ ເບິ່ງ ສະບາຍດີ ໄດ້ແຂ່ງຄົນເນາະ. ຍ່າງເອົາເລີຍ. ເອີ ຍ່າງເອົາ. ນີ້ເນາະ ຄິດວ່ານອນເລີຍຕາມທາງເນາະ. ຄັນຂຶ້ນບໍ່ໄດ້ ໜ້າຈະໄດ້ນອນແຫຼະຈັກໜ້ອຍ ນອນຢູ່ຫັ້ນເລີຍແຫຼະ. ຊິລອດບໍ່? ກັບຄືນເນາະ ກັບໄປຫາໝູ່ອີກ. ອ້າຍໃຫຍ່ເດ້ ມືປືນເດ້ນີ້ເດ້. ອັນນີ້ຄືໃນໝູ່ບ້ານເນາະ ໃນໝູ່ບ້ານກັນດອນ ກັນດອນກະລຶມເດີ ບໍ່ແມ່ນກັນດອນທ່າແຕງ ກັນດອນກະລຶມ. ບ້ານກັນດອນຄົກຊາ. ເຂົາປູກແລ້ວບໍ່ຊາ ຍັງບໍ່? ຮະ? ເຂົາປູກແລ້ວບໍ່ຊາ? ບໍ່ແມ່ນຊາໜຶ່ງ ຊາ ເດີນທາງແລ້ວພີ່ນ້ອງ ພໍດີໄດ້ໄປເອົາໝູ່ເນາະ ແລ້ວກໍເລີຍເດີນທາງຕໍ່ກັບໄປເອົາໝູ່ທີ່ເຮົາປະຢູ່ເສັ້ນທາງເກົ່າກ່ອນ. ໄປເດີ ໄປເດີ. ເອົາລົງກໍໄດ້ເດີ. ໂອ້ໂຫ ໂອ້ ທາງນີ້ເນາະ ມື້ນີ້ເດີ ນີ້ນະ ຂອງໂສ້ຂອງຜູ້ໃດ ໃສ່ໂສ້ ກໍໃສ່ນີ້ ຕີນນ້ອຍກໍໃສ່ໂສ້ ໂສ້ນ້ອຍ ໃສ່ໂສ້ຖືກ ຂອງເຮົາຕີນມັນໃຫຍ່ ໃສ່ບໍ່ໄດ້ໂສ້. ທາງມັນມືດນີ້ມັນຍາກເລີຍ. ເຈົ້າບໍ່ໄດ້ໄປຫາຍິງຫວາ? ບໍ່ ມັນຝົນຕະຫຼອດ. ໂອ້ ໄປໃສ ເຊື່ອ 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 ເຊື່ອ. ນາຍຂ້ອຍຕາຍລົງລົດຂ້ອຍຍັງເຕັມ. ຊິໄປທາງໃດເນາະ? ເອີ ເອົາລົງທາງນັ້ນໂລດແຫຼະ. ນີ້ ໂອ້ ເອົາ ສັງເກດວ່າຢູ່ພຸ້ນມັນຍາກ ມີແຕ່ວ່າສອງສາມບ່ອນນະຍາກ ບໍ່ໄດ້ຍາກຫຼາຍດອກ. ລົງແທ້ໆ ຕອນຂຶ້ນນີ້ຕິ. ເອີ ຄ່ອຍລົງລົດກ່ອນ ຄ່ອຍລົງເອົາ ຄ່ອຍລົງລົດພາດນີ້. ຈະໄດ້ຄືມັດຕົວນີ້ ນະ ມັນລົງບໍ່? ບໍ່ ນະ. ເອີ ນີ້ພີ່ນ້ອງ ເສັ້ນທາງທີ່ບ່າວມວຍກໍໄດ້ໃຫ້ຂໍຄວາມຊ່ວຍເຫຼືອນຳໝູ່ບ້ານນີ້ເນາະ. ໂອ້ຍ ເມື່ອຍເຕີບເລີຍ ແມ່ນ ໄກເຕີບແລ້ວ ຈົນກວ່າຮອດ ບໍ່ຮູ້ແລ້ວນີ້ ຈັກອີ່ຫຍັງເຂົາ ແມ່ເພິ່ນອາໄສນີ້. ກິນເຂົ້າວະ? ບໍ່ໄຫວແລ້ວຂ້ອຍ ຫິວເຂົ້າ ຍ່າງຈົນຫິວເຂົ້າ. ກິນແລ້ວແມ່ນປຽກນະ. 2 ໂມງແລ້ວນີ້ເດ້ 2 ໂມງຫຍັງແລ້ວ 2 ໂມງຫຍັງແລ້ວພີ່ນ້ອງເອີຍ. ຫາບໍ່ກິນບໍ່? ໂອ້ ບໍ່ໄຫວແລ້ວ ບ່າວມວຍຊິກິນກ່ອນພີ່ນ້ອງ ບໍ່ໄຫວແລ້ວ. ກິນກ່ອນເນາະ ກິນເຂົ້າກ່ອນ. ມາເດີທຸກຄົນ ກິນເຂົ້າ. ໂອ້ຍ ໄປເດີທຸກຄົນ ຕອນນີ້ເນາະ ເຮົາກຳລັງຍ່າງຂຶ້ນເປ້ກະເປົາພຸ້ນພີ່ນ້ອງ. ແຕ່ດີເນາະ ມີພີ່ນ້ອງທາງໝູ່ບ້ານກັນດອນເນາະ ມາຊ່ວຍເຮົາເນາະ ຄືພີ່ນ້ອງກັນນີ້ແຫຼະ. ຂຶ້ນເອົາເປ້ກະເປົາ ໜັກເຕີບ. ນີ້ແຫຼະຊີວິດ. ຈັບຫົວໃຈ. ໂອ້ຍເນາະ ຂຶ້ນພູເລີຍນີ້ ຫຼາຍໂລຢູ່ 10 ກວ່າໂລ. ຂຶ້ນພູ ຂຶ້ນພູ. ເມື່ອຍກໍຕ້ອງສູ້. ເສັ້ນທາງຍັງຍາວໄກ. ອັນນີ້ ຍ່າງຢູ່ເດ້ ໃສ່ເບາະ. ວ້າຍ ມີແຕ່ໝອກລົງພີ່ນ້ອງ. ຈັ່ງໃດ ໄປສຸດນີ້ມ່ວນບໍ່? ໂອ້ ຕອນນັ້ນກໍມ່ວນ. ພໍດີບ່າວໂມຍຕອນນີ້ກໍຮອດໃນໝູ່ບ້ານກັນດອນແລ້ວນະພີ່ນ້ອງ. ຈົນກວ່າຊິຮອດມັນບໍ່ແມ່ນເລື່ອງງ່າຍ. ໃນໝູ່ບ້ານນີ້ກໍປະມານນີ້ແຫຼະ ຍາມແລງນີ້ເດີ ເວລາປະມານ 4 ໂມງແລງຕອນນີ້. ສະພາບລົດກໍປະມານນີ້ແຫຼະ. ບໍ່ຫຼາຍເທື່ອ. ສະບາຍດີທຸກຄົນ ຕອນນີ້ເນາະ ບ່າວໂມຍກໍຮອດ ໃກ້ຊິຮອດໝູ່ບ້ານກັນດອນແລ້ວເນາະ ແຕ່ບ່າວໂມຍກໍຈະຖ້າໝູ່ ເພາະວ່າໝູ່ຍັງບໍ່ເຫັນມານະພີ່ນ້ອງ ກໍຄືຖ້າດົນເຕີບແລ້ວ ໄດ້ແລ້ວປະມານ 9 2 ຊົ່ວໂມງແລ້ວຕອນນີ້ ແຕ່ໝູ່ຍັງຕາມຫຼັງ ເພາະວ່າບ່າວໂມຍຍູ້ລົດໄປກ່ອນ ແລ້ວກໍມີອີກໝູ່ຜູ້ໜຶ່ງ ຄົນບ້ານກັນດອນມາຊ່ວຍນຳເນາະ ແຕ່ວ່າໝູ່ຍັງບໍ່ເຫັນມາພີ່ນ້ອງ ຖ້າຊ່ຳນີ້ກໍຍັງບໍ່ເຫັນ ແຕ່ວ່າບ່າວໂມຍຂີ້ຄ້ານລົງໄປເອົາອີກລາວ ເພາະວ່າຢູ່ລຸ່ມມັນເສັ້ນທາງມັນໄກ ເລີຍຖ້ານີ້ ຖ້າວ່າບໍ່ເຫັນອີ່ຫຼີກໍຈຳເປັນຕ້ອງລົງໄປພີ່ນ້ອງ. ຢູ່ເສັ້ນທາງຢູ່ລຸ່ມເນາະພີ່ນ້ອງ ເບິ່ງນັ້ນເນາະ ມັນມີແຕ່ນ້ຳໝອກຕົກລົງມາພີ່ນ້ອງ ຄືບໍ່ເຫັນລາວມາເລີຍ ງຽບ. ກົກໄມ້ກໍມີແຕ່ກົກໄມ້ໃຫຍ່ໆ. ບໍ່ເຫັນລາວມາເລີຍ ຖ້າກໍດົນເຕີບແລ້ວນີ້. ແລ້ວບ່າວໂມຍຊິໄປຮອດນັ້ນ ເບິ່ງລາວວ່າລາວຊິມາບໍ່ ຫຼືບໍ່ມາ. ຂ້ອຍກໍງຶດຢູ່ໄດ໋ ລາວບໍ່ເຫັນມາຊ່ຳນີ້. ເຮົາຢູ່ລົດກໍເມື່ອຍພໍແຮງແລ້ວ. ເຮົາກໍຈະຍ່າງໄປນຳໝູ່ເນາະ ເພາະວ່າໝູ່ຍັງບໍ່ເຫັນມາ. ອັນນີ້ກໍຊິເຂົ້າ 5 ໂມງແລ້ວ. ຄັນລາວຍ່າງມານຳກັນຮອດແລ້ວ ແຕ່ວ່ານີ້ລາວບໍ່ມາ ເລີຍບ່າວໂມຍຈຳເປັນຕ້ອງໄປນຳລາວເນາະ. ທາງກໍຍາກອີ່ຫຼີເລີຍ ຂຶ້ນລົດຈັກ ເຮົາຢູ່ລົດພໍແຮງ. ໂອ້ ໄປນຳລາວອີກຈັກໜ້ອຍ ຢ້ານລາວບໍ່ຮູ້ເສັ້ນທາງ. ເມື່ອຍເວີຍ. ຍັງບໍ່ເຫັນພີ່ນ້ອງ. ອັນນີ້ກໍມີແຕ່ປ່າ. ງຽບສະຫງົບພີ່ນ້ອງ. ມີແຕ່ປ່າເລິກພີ່ນ້ອງນີ້. ໂອ້ ມີນົກນຳເດີ. ນົກບັກຫຼາຍໆ. ໝູ່ຍັງບໍ່ເຫັນມາເຊີຍ. ມີແຕ່ຖ່າຍຢູ່ນີ້ແຫຼະ.